ອັນນີ້ມັນໝົກຊີ້ນພໍ່ແມ່ພີ່ນ້ອງ ແຕ່ວ່ານ້ອງສອງຄົນບໍ່ມັກປານໃດນະ. ປາ ນ້ອງສັກຍັງກ້າກິນເນາະ ເວົ້າຂະໜາດນີ້ຍັງກ້າກິນ. ເອົາໃຈ FC ເດີແມ່ ກິນຜັກລ້ວນໆ. ອັນນີ້ຢອກກັນຊື່ໆເດີພໍ່ແມ່ພີ່ນ້ອງ ຢອກກັນຊື່ໆ. ສະບາຍດີພໍ່ແມ່ພີ່ນ້ອງ ຍິນດີຕ້ອນຮັບທຸກທ່ານ ບໍ່ວ່າຈະຢູ່ໃນປະເທດຕ່າງປະເທດເນາະ ບ່າວລີກໍຂໍຕ້ອນຮັບເຂົ້າສູ່ຊ່ອງຂອງບ່າວລີອີກຄືເກົ່າຄືເດີມ. ກະມາພົບພໍ້ກັນໃນມື້ນີ້ເນາະ ວັນທີ 27 ເນາະ ເດືອນ 6 ພໍ່ແມ່ພີ່ນ້ອງ ກໍຄືຢູ່ທີ່ບ້ານຂອງບ່າວລີນີ້ແຫຼະ. ພໍດີກຳລັງຈະເດີນທາງໄປທີ່ໂຮງງານນ້ຳດື່ມເນາະ ເອົາເຂົ້າເອົາຫຍັງໄປໃຫ້ທາງນ້ອງສັກນ້ອງເລີດກິນຫັ້ນນະເນາະ. ກໍເລີຍວ່າຊິເກັບພາບບັນຍາກາດ ຫຼືວ່າຖ່າຍຄລິບໃຫ້ພໍ່ແມ່ພີ່ນ້ອງໄດ້ຮັບຊົມນຳກັນເນາະ. ຕອນນີ້ເຄື່ອງກິນ ເຂົ້າຖືວ່າກຽມເປັນທີ່ຮຽບຮ້ອຍເນາະ ໃສ່ລົດນີ້ມາເນາະ ເປັນລົດນີ້ແຫຼະ ລົດນ້ອຍໆແບບນີ້ ພໍ່ແມ່ພີ່ນ້ອງ. ບ່າວລີເອົາໄວ້ໄປສົ່ງນ້ຳໃຫ້ລູກຄ້າຢູ່ເຂດໃກ້ໆເນາະ ທີ່ວ່າຢູ່ບໍ່ໄກຫຼາຍຫັ້ນນະ. ເວລາເພິ່ນນຳໝົດປະມານຫ້າຕຸກ 10 ຕຸກຊີ້ເນາະ ກະໄປສົ່ງໃຫ້ເພິ່ນໃຫ້ມັນທັນໃຈຫັ້ນນະເນາະ. ກະໃສ່ລົດໂຕນີ້ໄປ ລົດໄຟຟ້າເນາະ ພໍ່ແມ່ພີ່ນ້ອງ ອັນນີ້ເນາະ ຊື້ດົນແລ້ວເນາະ. ກະໂອເຄ ດຽວເຮົາໄປຫານ້ອງສອງຄົນກ່ອນເນາະ. ນີ້ແນ່ ໄປເລີຍ. ອັນນີ້ກໍຄືເປັນສະພາບເສັ້ນທາງເນາະ ກໍຖືວ່າໂອເຄຢູ່ ພໍ່ແມ່ພີ່ນ້ອງ. ດິນເປົ່າວ່າງເນາະ ອັນນີ້ເນາະ. ຮອດໂຮງງານນ້ຳດື່ມເຮົາເປັນທີ່ຮຽບຮ້ອຍເນາະ. ປັບ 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 ໂອ້ ນ້ອງສອງຄົນກຳລັງອັດນ້ຳຢູ່. ຈັ່ງໃດ ຈັ່ງໃດ ກໍໃຫ້ໄປດີກັບເຂົາ. ເພິ່ນອັດນ້ຳໃກ້ໆຈະແລ້ວແລ້ວນີ້ ແຕ່ວ່າຍັງບໍ່ໄດ້ຊີນຄໍຕຸກ. ຊິແລ້ວຕິສັກ? ໃກ້ໆຈະແລ້ວແລ້ວເນາະ. ອັດປະໄວ້ນີ້ ນີ້ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 11 12 ໂຕນີ້ມີ ໜຶ່ງ ສອງ ສາມ ສີ່ ຫ້າ ຫົກ 6 ຄູນ 12 ເນາະ ສອງ ຫົກ 12 ຂຽນສອງ ຈື່ໜຶ່ງ ຫົກ ໜຶ່ງ ຫົກ ເຈັດ 12 ຕຸກເນາະ ແລ້ວກໍມາບວກໃສ່ທາງນີ້ຕື່ມເນາະ. ຕອນນີ້ກໍຄືລົດເຮົາອອກໄປແລ້ວລະເນາະ ອັນນີ້ກໍອັດສະແຕນບາຍປະໄວ້. ອັນນີ້ກໍຄືເປັນທີ່ພັກເນາະ ຂອງນ້ອງສັກ ນ້ອງເລີດ ນ້ອງເຫຼື້ອມ ພັກຢູ່ນີ້ພໍ່ແມ່ພີ່ນ້ອງ. ບ່າວລີສ້າງທີ່ພັກປະໄວ້ເນາະ. ປ້າ ຫົວສີໄຄ ງາມສຸດຍອດເລີຍພໍ່ແມ່ພີ່ນ້ອງ ຫົວສີໄຄນະ ງາມຄັກງາມແນ່ ສຸມບັກໃຫຍ່ໆ. ນີ້ປາພໍ່ແມ່ພີ່ນ້ອງ ຍັງມີປາຢູ່ເດ້. ອຸ້ຍ ໄປແລ້ວ. ມີຫອຍ ຫອຍໜ່ວຍບັກໃຫຍ່ໆ ພໍ່ແມ່ພີ່ນ້ອງ. ດຽວຈະໃຫ້ເບິ່ງນຳກັນ ຖ້າວ່າບ່າວລີເຫັນເນາະ ເພາະວ່າບາງຄັ້ງມັນກໍອອກມາເນາະ ບາງຄັ້ງກໍບໍ່ໄດ້ອອກມາ. ບ່າວລີ ໂອ້ ປາ ບ່າວລີເຄີຍເຫັນຢູ່ພໍ່ແມ່ພີ່ນ້ອງ ຫອຍ ນີ້ໆໆ ເຫັນແລ້ວ ຫອຍໂຕບັກໃຫຍ່ໆ. ອຶບ ໂອ້ ສອງໜ່ວຍພຸ້ນ ພໍ່ແມ່ພີ່ນ້ອງ. ປາ ນ້ອງ ຄວາມໃຫຍ່ ຕອນບ່າວລີເອົາມາປ່ອຍນ້ອຍໆໄດ໋. ອຸບ ປ່ອຍມັນລົງໄປ. ມີຜັກບົ້ງຜັກຫຍັງຄົບຊຸດເນາະ. ໝາກກະທັນເນາະ ບ່າວລີກະຕິດຕາເປັນທີ່ຮຽບຮ້ອຍແລ້ວລະ ຕິດຕາຕໍງ່າເນາະ. ຕໍງ່ານີ້ ກໍຄືເອົາໝາກທັນແບບຫວານແລ້ວກໍໃຫຍ່ມາຕໍນະ ຕໍງ່າຍໆ ພໍ່ແມ່ພີ່ນ້ອງ. ໝາກທັນເນາະ ພຸດຊານີ້ ຮ່ອງຮອຍບ່າວລີຕໍເນາະ ນີ້ ກໍຄືເອົາຕາທີ່ວ່າແນວພັນດີຫັ້ນເນາະ ມາຕິດໃສ່ເນາະ. ນີ້ ຕົ້ນແຂວກໍງາມໆ ດຽວນີ້ພຸ້ນ. ເສຍດາຍແຕ່ຕົ້ນໄຜ່ຕາຍໝົດ ພໍ່ແມ່ພີ່ນ້ອງ. ອັນນີ້ບ່າວລີຊຳໃໝ່ ອັນນີ້ເປັນໄຜ່ລ້ຽງນ້ອງເນາະ. ແຕ່ວ່ານີ້ຕົ້ນໄຜ່ນະ ປີແລ້ວນີ້ບ່າວລີປູກນີ້ຄືນໝົດ ແຕ່ວ່າປີນີ້ມາຕາຍໝົດ ມັນແລ້ງເນາະ. ຫົວສີໄຄກໍເລີ່ມຂຶ້ນແດ່. ຕົ້ນພຸດຊານີ້ງາມໆ ກະທັນເນາະ ແບບຕໍງ່າຍເນາະ ພໍ່ແມ່ພີ່ນ້ອງ ຕໍຕາເນາະ. ນີ້ຕົ້ນກ້ວຍ ຕົ້ນກ້ວຍນີ້ໂອເຄເລີຍ ງາມເນາະ. ປາໂທ້ ຫົວສີໄຄ ຖືວ່າກິນກໍບໍ່ຮ້ອນ ພໍ່ແມ່ພີ່ນ້ອງ. ອັນລູກຄ້າທີ່ມາຊື້ນ້ຳຫັ້ນນະ ເກືອບວ່າທຸກຄົນເລີຍ ມາແລ້ວກໍຂໍເອົາໄປ. ນີ້ ປຶກໃຫຍ່ໆ ນີ້ ຫົວສີໄຄເນາະ. ລູກຄ້າມາຊື້ນ້ຳນີ້ ມາຊື້ນ້ຳແລ້ວກໍຂໍໄປ ຂໍໄປກິນຫັ້ນນະ. ເຮົາກໍໃຫ້ເນາະ ມັນມີຫຼາຍເດ້ ກິນກໍບໍ່ຮ້ອນເດ້. ລູກຄ້າມາຊື້ນ້ຳ ເພິ່ນກໍຂໍເອົາເມືອກິນ. ໂອເຄ ເຮົາລໍຖ້າໃຫ້ນ້ອງສັກກັບນ້ອງເລີດເນາະ ສີນຄໍຕຸກແລ້ວກ່ອນ. ຕອນນີ້ກຳລັງສີນຄໍຕຸກ ຫຼັງຈາກນັ້ນກໍຈະໄດ້ກິນເຂົ້າກິນນ້ຳເນາະ. ກຳລັງເປົ່າສີນຄໍຕຸກ. ໂອເຄເນາະ ຮຽບຮ້ອຍແລ້ວສຳລັບວຽກມື້ເຊົ້າ. ມາເບິ່ງອາຫານການກິນຂອງເຮົາ ມີມາຫຍັງ? ບໍ່ກິນອະ ນ້ອງສັກວ່າບໍ່ກິນເນາະ. ໂອ້ ພໍ່ແມ່ພີ່ນ້ອງນີ້ ອັນກິນມີແຕ່ຜັກເນາະ. ຕຸ້ຍໄວ. ຜັກອັນນີ້ ຜັກໜຶ້ງລະນະ ແບບມັນມີວິຕາມິນສູງເນາະ ໂດຍທີ່ບໍ່ໃສ່ເກືອແປ້ງນົວນະ ມັນຈຶ່ງແຊບ. ສັກກັບເລີດມັກຈະນີ້ເນາະ. ເອົາເລີຍ ກິນເລີຍ. ບໍ່ ກິນແຕ່ຜັກກໍພໍແລ້ວ ກິນແຕ່ຜັກກໍພໍແລ້ວເນາະ ສັກເນາະ. ນ້ອງຍັງບໍ່ໄດ້ລ້າງໜ້າເທື່ອ. ບໍ່ໄດ້ລ້າງໜ້າເທື່ອ. ບໍ່ໄດ້ລ້າງ ກິນກໍໄດ້. ຮຽບຮ້ອຍເນາະ. ເອົາ ສະບາຍດີກ່ອນ ຍັງບໍ່ໄດ້ສະບາຍດີເທື່ອ. ສະບາຍດີ. ໂອເຄ ອາບນ້ຳຮຽບຮ້ອຍ. ໂດຍ. ຮຽບຮ້ອຍ ຫາກິນເຂົ້າເຊົ້າເນາະ. ອາບນ້ຳແລ້ວຍັງກິນເຂົ້າເຊົ້າ. ຕອນນີ້ຈັກໂມງແລ້ວ? ປາດຸມັນເດ້ພໍ່ແມ່ພີ່ນ້ອງ 8 ໂມງ 25 ນີ້ ນ້ອງເລີດນີ້. ສະບາຍດີ. ສະບາຍດີ. ໂອເຄ ຢາກກິນເຂົ້າບໍ່? ຢາກ. ຢາກເນາະ 8 ໂມງ 25 ແລ້ວພໍ່ແມ່ພີ່ນ້ອງ. ແຕ່ວ່ານ້ອງສອງຄົນນີ້ມັກກິນຕົ້ມຜັກຈັ່ງນີ້ເດ້. ໂອ້ ອັນນີ້ອາຫານໂປດເລີຍແຫຼະ ນ້ອງສັກກັບນ້ອງເລີດນີ້ມັກສຸດເລີຍ. ອັນຊີ້ນຈັ່ງນີ້ນີ້ບໍ່ມັກປານໃດເນາະ. ເບິ່ງແມ່ບໍ່ເຊື່ອນະ ນ້ອງສັກເນາະ. ມັກທັງສອງ. ບໍ່ ໄດ້ຍິນວ່ານ້ອງມັກແບບຜັກຕົ້ມຈັ່ງນີ້ນະ ມັນແຊບດີເດ້ ນ້ອງວ່າແບບມັນມີປະໂຫຍດຫັ້ນນະ. ແໜ ເບິ່ງແມ່ ກິນຜັກເດ້ພໍ່ແມ່ພີ່ນ້ອງ. ອັນນີ້ມັນໝົກຊີ້ນພໍ່ແມ່ພີ່ນ້ອງ ແຕ່ວ່ານ້ອງສອງຄົນບໍ່ມັກປານໃດນະ. ປາ ນ້ອງສັກຍັງກ້າກິນເນາະ ເວົ້າຂະໜາດນີ້ຍັງກ້າກິນ. ເອົາໃຈ FC ເດີແມ່ ກິນຜັກລ້ວນໆ. ອັນນີ້ຢອກກັນຊື່ໆເດີພໍ່ແມ່ພີ່ນ້ອງ ຢອກກັນຊື່ໆ. ກະນີ້ແຫຼະ ຕ້ອງມີຊີ້ນມີປາແຫຼະພໍ່ແມ່ພີ່ນ້ອງເອີຍ ກິນມັນຈຶ່ງມີເຫື່ອມີແຮງເນາະ ນ້ອງສັກເນາະ. ໂດຍໆ. ໂອ້ ບໍ່ຊັ້ນບໍ່ມີແຮງແຫຼະ. ຊີມເບິ່ງດູ ແຊບຢູ່ອະ ເລີດ. ງັບ ປ້າ ກິນເຂົ້າຈະໄດ້ຄື ຄືວ່າຢູ່ເຮືອນເລີຍ. ແຊບ ແຊບຢູ່ຕິ? ແຊບກໍວ່າແຊບ ໂອ້ ກິນໃສ່ໜ້າຫຍຸ້ງບຳບັດບໍ່ໄດ້ເລີຍ. ເພາະອັນນັ້ນມັນຍັງເອົາທັງຂັງ ເຫຼົ້າດອງຢາເດ້ພໍ່ແມ່ພີ່ນ້ອງນີ້. ເບຍ ເບຍ ລັກຊື້ມາກິນຕິ? ບໍ່ ບໍ່ ເອົາຢູ່ເຮືອນອ້າຍມາ. ຄິດວ່າລັກຊື້ກິນ ບໍ່ແມ່ນເນາະ. ອັນນີ້ແມ່ນຜັກອັນນ່າມັນຕົ້ນ ກັບອັນນ່າໝາກຖົ່ວຍາວ. ຜັກມັນຕົ້ນ ມັນຕົ້ນນີ້ພາສາໄທວ່າແນວໃດວະ? ຫົວ ມັນຊື່ໆເດ້. ເຂົາບໍ່ວ່ານະ ມັນຕົ້ນ ເຂົາວ່າ ດຽວນີ້ອ້າຍຄິດອອກແລ້ວ ດຽວນີ້ນະ. ລອງທາຍນ້ອງກ່ອນ ພາສາໄທວ່າຈັ່ງໃດ ຜັກມັນຕົ້ນ? ບໍ່ຮູ້. ຄິດດີໆ ເລີດພ້ອມ. ຜູ້ໃດຄິດອອກກ່ອນໄດ້ 1000 ກີບ ອັນນີ້ນະ. ມັນເຜືອກ ມັນເຜືອກ ບໍ່ຖືກ. ບໍ່ຮູ້ ຍອມເລີຍ. ນົບ ນົບ ຍອມນະ. ຄືເລື່ອງກັບປູກນະ ເຂົາວ່າຫຍັງຫວາ? ເລີດຍອມແລ້ວ ດຽວນີ້ເລີດນົບກ່ອນ ຍອມ. ໂອ້ ເປັດອອກສັກ ມັນມີປີກແລ້ວເດ້ ມັນກໍບິນອອກ. ສັກເປັດອອກສັກ. ດຽວນ້ອງຊິຕົ້ມໃຫ້ກິນນະ. ຕົ້ມກິນແລ້ວ. ຍອມແລ້ວ ສັກ ຍອມແລ້ວ. ຄິດບໍ່ອອກອະ? ຍອມແລ້ວ ຍອມແລ້ວ. ຍອມນົບ ຍອມ ຍອມແລ້ວ. ເລີດກໍຍອມອະ? ຍອມ ຍອມນົບແມ່. ລອງວ່າເບິ່ງອະ. ໄຫ້ແມ່ ອາດຊິບອກໄຫ້ເບິ່ງ ລອງໄຫ້. ສັກໄຫ້ກ່ອນແມ່ ອາດຊິບອກ ແບບຢາກຮູ້ນະ. ໄຫ້ເບິ່ງດູ ລອງໄຫ້ເບິ່ງດູ. ຍອມແລ້ວ ອ້າຍລີເອີຍ ບອກແດ່ຈັ່ງນີ້. ຍອມແລ້ວ ອ້າຍລີ. ຍອມ ບອກເລີຍ. ນົບ ນົບ ບອກ ບອກ ອ້າຍລີກໍບໍ່ຮູ້. ຮູ້ ອ້າຍຮູ້ແລ້ວ ອ້າຍຄິດອອກແລ້ວ. ມັນຕົ້ນ ພາສາໄທກໍວ່າມັນສຳປະຫຼັງ. ມັນສຳປະຫຼັງ. ເອີຍ ໂອ້ ເປັດອອກ ໄປ ໄປຫາເປັດເຂົ້າກ່ອນແມ່. ມື້ໜຶ່ງມັນອອກໄປພຸ້ນແຫຼະ. ມາແມ່ ສັກ ເລີດ ແມ່ ວາງກ່ອນນະ. ກຸກ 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 ເອີຍ ບໍ່ແມ່ນ. ຈັບຫຳຕິ ຈັບຫຳຫຼືຈັບແມ່ນຫຍັງ? ໂອ້ ໄດ້ຍິນຕິ ນາສັກ ນ້ອງວ່າຈັ່ງໃດ? ບໍ່ໄດ້ເລີຍ ເວົ້າບໍ່ຖືກນີ້. ອັນນີ້ແມ່ນເປັດ ອັນນ່າ ນ້ອງສັກກັບນ້ອງເລີດໄດ້ລ້ຽງນີ້. ທາງນັ້ນ ໂອ້ ທາງຕູ້ຊັກເຄື່ອງ ທາງນີ້ເຂົ້າບໍ່ໄດ້ແຫຼະ. ອອກມາກ່ອນ ອອກມາກ່ອນເລີດ ນ້ອງຖອຍອອກມາກ່ອນ. ໄປ ໂຊ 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 ເຂົ້າໄປ ເຂົ້າໄປ ເຂົ້າໄປ. ປ້າ ສອງຄົນລ້ຽງເປັດກໍບໍ່ລອດບໍ່ໄດ້ແລ້ວ. ປ້າ ຕົ້ນກ້ວຍບໍ່ງາມ ພໍ່ແມ່ພີ່ນ້ອງ ໃບກ້ວຍນີ້. ນີ້ຜີຕານີອອກແລ້ວ ຜີຕານີອອກມາແລ້ວ. ງາມເດ້ ຕົ້ນກ້ວຍ. ຜີຕານີ ໃຜມັກກໍຜີຕານີ. ຖ້າວ່າອັນນ່າ ງົວບໍ່ກັດນີ້ແຮງງາມ. ງົວກັດບັກຫຼາຍເທື່ອ. ລ້າງມືໄດ້ແມ່ ວ່າຊິໄປກິນເຂົ້າຕໍ່ເລີຍ. ເວລາກິນເຂົ້າກໍບໍ່ໄດ້ກິນແບບເຕັມທີ່ເລີຍ ມົວໄປໄລ່ເປັດຢູ່. ອາຫານການກິນໃນມື້ນີ້ ບ່າວລີກໍໜຶ້ງຜັກກັບໝົກຊີ້ນໝູ. ອັນນີ້ໝົກຊີ້ນໝູເນາະ ແລ້ວກໍໜຶ້ງຜັກມາກັບ. ແຕ່ກີ້ໄດ້ຍິນເລີຍວ່າມັນຫຍັງ? ມັນປະລິໂພກ ປະລິໂພກ ມັນສຳປະຫຼັງ. ໃບມັນສາມາດກິນໄດ້ ແຕ່ວ່າບໍ່ແມ່ນອັນເຂົາເຈົ້າປູກເດ້. ອັນເຂົາເຈົ້າປູກແບບເອົາຫົວນີ້ກິນບໍ່ໄດ້. ອັນນີ້ມັນແບບຂອງທຳມະຊາດ ແບບອັນ ອັນເຂົາເອົາຫົວບໍ່ໄດ້ ບໍ່ໄດ້ ກິນບໍ່ໄດ້ອັນນັ້ນນະ. ກິນແລ້ວອີ່ມໄດ້ອັນນັ້ນນະ. ນ້ອງຍອມແລ້ວນີ້. ອ້າຍມີຄຳຖາມໜຶ່ງຢາກຖາມບັດນີ້ນະ. ເທິງຟ້າມີຫຍັງ? ເທິງຟ້າ ບໍ່ມີຫຍັງ. ບໍ່ມີຫຍັງ ເລີດເນາະ. ບໍ່ມີຫຍັງ ມັນກໍບໍ່ມີຫຍັງ. ບໍ່ມີຫຍັງ ຍອມ. ໂອ້ ແລ້ວເທິງຟ້າມີໄມ້ໂທ. ແມ່ນບໍ່ແມ່ນ? ແມ່ນແລ້ວ ແມ່ນ ແນ່ ໂອ້ ແລ້ວ ໄມ້ໂທມັນຢູ່ເທິງໝູດູ ແນ່. ຖ່າຍມາອີກ ຖ່າຍມາອີກ. ຢາກຮູ້ອີກ ໝາກມ່ວງຫຍັງກິນບໍ່ໄດ້? ຮະ? ໝາກມ່ວງຫຍັງກິນບໍ່ໄດ້? ໝາກມ່ວງ ອັນມັນໝົດຫັ້ນ ແລ້ວເຮົາກິນບໍ່ໄດ້. ບໍ່ຖືກ. ນ້ອງບໍ່ຫຼິ້ນ. ໝາກມ່ວງປາມ. ບໍ່ຖືກ. ໝາກມ່ວງປາມຈັ່ງໃດ? ໝາກມ່ວງປາມ ແບບມັນກິນບໍ່ໄດ້ນະ ຕອນສຸກກິນໄດ້ນະ ອັນຢູ່ເຂດບ້ານເຂົານະ. ອັນນັ້ນຕິ ຕອນສຸກກິນໄດ້. ບໍ່ຖືກ. ມັນກໍຍັງກິນໄດ້ເນາະ. ໝາກມ່ວງຍັງກິນບໍ່ໄດ້. ໝາກມ່ວງທີ່ເຮົາເອົາແລ້ວເຮົາ ຍອມ. ຕິກຕອກ ຕິກຕອກ. ຖ້າບໍ່ໄດ້ລະຍົບເນີ ຍົບເນີ ຂໍບອກເດີ. ໝາກມ່ວງທີ່ເຮົາເອົາບໍ່ໄດ້ ແລ້ວເຮົາກິນບໍ່ໄດ້ນີ້. ຍອມແລ້ວ ຍອມແລ້ວ. ໝາກມ່ວງມັນ. ໝາກມ່ວງມັນ. ເອົ້າ ເປັນຫຍັງເຂົາກິນບໍ່ໄດ້? ຂອງມັນ ຫຼືບໍ່ແມ່ນຂອງເຮົາ? ແມ່ນ. ແມ່ນ. ຈັກຫຍັງບໍ່ກິນນ້ຳມັນ? ຕາຍ. ຈັກໄຟຟ້າ. ຈັກໄຟຟ້າ ຈັ່ງໃດຈັກໄຟຟ້າ? ອັນແບບຄືເລື່ອຍນະ ຮະ ອັນເຂົາສຽບໄຟນະ. ອັນນັ້ນເຂົາເອີ້ນວ່າຈັກຕິ? ຈັກ. ເອີ້ນວ່າຈັກແລ້ວ. ຈັກມື້. ຈັກມື້. ຄົນເຮົານີ້ແຫຼະບໍ່ກິນນ້ຳມັນ. ບໍ່ ບໍ່ແມ່ນຈັກເດ້. ເຄື່ອງມີຈັກ. ຍອມ. ຈັກແບບຈັກປາດໄມ້ຢູ່ນີ້ຕິ ບໍ່ແມ່ນ? ອ້າຍກໍຖາມວ່າຈັກເປັນຫຍັງບໍ່ກິນນ້ຳມັນ. ຈັກລົດໄຟຟ້າ. ລົດໄຟຟ້າບໍ່ມີຈັກ. ຈັກມັນຢູ່ໃສ? ເອົາ ບໍ່ຮູ້ແຫຼະ. ຍອມເລີຍ. ຍອມແລ້ວ. ນົບ ນົບ. ຍອມ. ຢາກໄດ້ຄຳຕອບອະ. ຢາກໄດ້ອະ. ຢາກໄດ້. ຢາກໄດ້ ຢາກຮູ້ຕິ? ຈັກຫຍັງບໍ່ກິນນ້ຳມັນ? ຈັກຕອກ. ເຂົ້າໃຈ? ຈັກຕອກ. ເອີ ເຮົາຈັກຕອກຫັ້ນນະ. ອໍ ຈັກຕອກມາເປັນເຫຼັ້ມເປັນເຫຼັ້ມຫັ້ນນະ. ອ້າຍວ່າມັນຈັກດູ. ເອົາ ກໍຈັກ ກໍຍັງວ່າຈັກຫຍັງບໍ່ກິນນ້ຳມັນ ກໍຈັກຕອກ ບໍ່ກິນນ້ຳມັນ ຈັກຕອກ. ເອີ ວ່າຈັກນີ້ ຄືວ່າຈັກລົດຈັກ. ມີຄຳທາຍມາທາຍອ້າຍລະ ທາຍເບິ່ງດູ ທົດລອງ IQ ເບິ່ງດູ. ເດີ ຖາມເບິ່ງເດີ. ບໍ່ມີຄຳທາຍຊ້ຳ ແລ້ວ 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 ບໍ່ມີຄຳທາຍມາທາຍຊ້ຳ. ບໍ່ມີແທ້ໆ. ອ້າຍຊິທາຍຢູ່ນ້ອງເດີ ທາຍຕື່ມຄຳຖາມໜຶ່ງ. ແມ່ນຫຍັງເວລາອ່ອນແລ້ວໃຊ້ງານບໍ່ໄດ້ ເວລາແຂງແລ້ວໃຊ້ງານໄດ້? ໃຫ້ FC ຕອບໄປນີ້. ບໍ່ ໃຫ້ນ້ອງ ໃຫ້ນ້ອງສອງຄົນຕອບແຫຼະ. ອ່ອນ. ເວລາອ່ອນນີ້ໃຊ້ງານບໍ່ໄດ້ແລ້ວ ເວລາແຂງໃຊ້ງານໄດ້. ໂທ້ ຮະ? ໂທ້ ໂທ້ອັນໃດ? ໂທ້ນ້ຳ ໂທ້ນ້ຳ. ເອົາ ມັນບໍ່ແຂງຕິ ໂທ້ນ້ຳ. ມັນ ຕົ້ນນຳມັນກໍແຂງ. ບໍ່ແມ່ນ ອັນນີ້ເວລາຖາມວ່າມັນອ່ອນແລ້ວໃຊ້ງານບໍ່ໄດ້ນະ ຖ້າມັນແຂງແລ້ວຈຶ່ງສາມາດໃຊ້ໄດ້. ເຫຼັກ. ໂອ້ ເຫຼັກມັນຊິອ່ອນຈັກເທື່ອ? ມັນຮ້ອນມັນກໍອ່ອນ. ຈັກບໍ່ຮູ້ນະ ຈັກຜິດກໍບໍ່ຮູ້. ຍອມ ຍອມຈະໄດ້ນົບອີກ. ໂອ້ ນົບອ້າຍຫຼາຍເທື່ອແລ້ວ. ຍອມແລ້ວ ຍອມແລ້ວ ຍອມ ນົບ ຍອມ. ເປັນບໍ່ ຄິດຈົນບໍ່ ລົດຂີ່ບອກເລີຍ. ແລ້ວ IQ ເພິ່ນໄດ້ເລື່ອງແລ້ວ ຈົນຍອມແລ້ວ. ທຳຫຍັງຈັ່ງນັ້ນຈະໄດ້ເລື່ອງ? ຢາກຮູ້ວ່າຄຳຕອບ? ຢາກຮູ້ ຢາກຮູ້. ນົບ ເວລາມັນອ່ອນໃຊ້ງານບໍ່ໄດ້ ເວລາມັນແຂງໃຊ້ງານໄດ້. ແນ່ ຢາງລົດນີ້ ຢາງລົດຈັກນີ້ ເວລາມັນອ່ອນນີ້ເອົາເລີຍ ຂີ່ເລີຍ ຊິຮອດປານໃດ. ແນ່ ບັດນີ້ມັນແຂງນີ້ໄປໄດ້ແມ່ນນະ ສູບລົມເຕັມໆ ແຂງແລ້ວກໍ ມັນແຕກເລີຍ. ແມ່ນບໍ່ແມ່ນ? ແມ່ນ ແມ່ນ ແຕ່ມັນມີຫຼາຍຊະນິດເດ້ ມີຫຼາຍຊະນິດ ຫ້າມຄິດເລິກ. ໂອ້ ຈຸນ້ອງຄິດເລິກນີ້ບໍ່ໄດ້. ບໍ່ ນ້ອງບໍ່ຄິດເລິກນ້ອງນະ. ຄິດຊ່ຳໃດ? ຄິດຕື້ນ. ບໍ່ມີຕິອັນຖ້ວຍ ຂອນແມ່ ຄຳຖ້ວຍຈັກຄຳ. ໄປບວດມາ 3 ພັນສາ ເພາະວ່າບໍ່ມີຈັກອັນ. ລືມແລ້ວນະ ຫາກມີຄຳຖ້ວຍອັນໜຶ່ງນະ. ໝົດຊີວິດມີຄຳຖ້ວຍອັນດຽວໄດ໋. ໂອ້ ແລ້ວ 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 ບໍ່ໄດ້ເລື່ອງ. ໂອເຄ ພໍ່ແມ່ພີ່ນ້ອງ ກະມື້ນີ້ເນາະ ມາອັບເດດສະຖານະການ ຫຼືວ່າການເປັນຢູ່ຂອງນ້ອງເລີດນ້ອງສັກ ໃຫ້ພໍ່ແມ່ພີ່ນ້ອງເນາະ ໄດ້ຮັບຊົມນຳກັນ ໃນບັນຍາກາດການກິນເຂົ້າພ້ອມ ແລ້ວກະນີ້ແຫຼະ ຫຍອກກັນໄປນຳ ແກ້ຄວາມອິດເມື່ອຍ ຜ່ອນຄາຍກັນໄປເນາະ ພໍ່ແມ່ພີ່ນ້ອງ. ກະຄືເອົາອັນກິນມາໃຫ້ນ້ອງສັກນ້ອງເລີດເນາະ. ປົກກະຕິກະບາງມື້ບ່າວລີທັນ ບ່າວລີກໍເອົາອັນກິນມາໃຫ້ກິນຢູ່ນີ້, ບາງມື້ບໍ່ທັນກໍໃຫ້ນ້ອງສອງຄົນມາກິນຢູ່ເຮືອນ. ແຕ່ວ່າຖ້າເປັນຕອນແລງເນາະ ເຂົ້າແລງຫັ້ນນະ ກໍສ່ວນຫຼາຍມັນຈະໄປກິນຢູ່ເຮືອນເລີຍ ເພາະວ່າມັນບໍ່ມີວຽກແລ້ວນະ ມາກິນຢູ່ພຸ້ນ. ແຕ່ວ່າເຂົ້າສວຍກັບເຂົ້າເຊົ້ານີ້ ບາງທີກໍເມືອພຸ້ນ ບາງທີກໍມາກິນຢູ່ພີ້ນະ ກໍແລ້ວແຕ່ສະຖານະການເນາະ ມັນທັນແນວໃດກໍເອົາແນວນັ້ນເນາະ. ເມື່ອຍບໍ່ສັກຢູ່ນີ້? ເມື່ອຍອະ? ກໍພໍເມື່ອຍຢູ່. ພໍເມື່ອຍ. ຖ້າບໍ່ຢາກເມື່ອຍເຮັດແນວໃດ? ບໍ່ຢາກເມື່ອຍ. ບໍ່ຕ້ອງເຮັດຫຍັງແຫຼະ. ນອນເນາະ. ບໍ່ນອນ ບໍ່ຫຍັງນະ. ບໍ່ນອນ. ບໍ່ຕ້ອງເຮັດຫຍັງ. ກະເປັນທຳມະດາເນາະ ກະຄືເຮັດວຽກມັນກະເມື່ອຍແຫຼະ ຊິໃຫ້ສະບາຍມັນກະບໍ່ແມ່ນເຮັດວຽກເນາະ. ອັນນີ້ກະບ່າວລີກໍເຂົ້າໃຈດີ ການເຮັດວຽກມັນແນ່ນອນມັນຕ້ອງເມື່ອຍເນາະ ພໍ່ແມ່ພີ່ນ້ອງ. ພໍ່ແມ່ພີ່ນ້ອງທຸກຄົນກໍເຂົ້າໃຈຄືກັນຫັ້ນແຫຼະເນາະ. ຖ້າວ່າບໍ່ຢາກເມື່ອຍກໍບໍ່ເຮັດຫຍັງ ຄືນ້ອງສັກເວົ້າແຕ່ກີ້ເນາະ ຢູ່ລ້າໆເນາະ. ແຕ່ວ່າຊິກິນຊິຢູ່ແນວໃດ ອັນນີ້ກໍບັນຫາໜຶ່ງ. ກະໂອເຄ ພໍ່ແມ່ພີ່ນ້ອງ ສຳລັບຄລິບນີ້ ສາມຄົນເຮົາ ສາມອ້າຍນ້ອງເຮົາກະຂໍຕົວລາໄປກ່ອນ ແລ້ວພົບກັນໃໝ່ໃນຄລິບຕໍ່ໄປເນາະ. ສ່ວນວ່າຈະເປັນຄລິບໃດ ແລະ ຢູ່ໃສ ກໍຢ່າລືມຕິດຕາມ ແລ້ວກໍໃຫ້ກຳລັງໃຈກັນຄືເກົ່າເນາະ. ສຳລັບຄລິບນີ້ຂໍຕົວລາໄປກ່ອນເດີ ແລ້ວພົບກັນໃໝ່ເນາະ. ສະບາຍດີ. ສະບາຍດີ.